ສະບາຍດີທຸກຄົນ, ຄລິບນີ້ຂ້າພະເຈົ້າຈະມາອະທິບາຍປ້າຍ ຄຕ ສູ່ຟັງ ຕາມຂໍ້ສະເໜີຂອງ FC ທ່ານໜຶ່ງນັ້ນ. ອັນປ້າຍ ຄຕ ນີ້ຈະເປັນປ້າຍພື້ນຂາວຕົວໜັງສືສີຟ້າແກ່ເນາະ, ຂຶ້ນຕົ້ນດ້ວຍຄຳວ່າ ຄຕ ແລະ ຂີດຕໍ່ແລ້ວຈະມີສາມຕົວເລກເນາະ. ປ້າຍ ຄຕ ແມ່ນເປັນປ້າຍທີ່ວ່າອອກໃຫ້ບັນດາຊ່ຽວຊານ ຫຼືວ່າພະນັກງານທີ່ສັງກັດຢູ່ບັນດາອົງການຈັດຕັ້ງສາກົນ ເຊັ່ນວ່າ ອົງການແມັກ, ອົງການຊ່ວຍເຫຼືອເດັກ, ອົງການ ADB, ກອຍກາ, ໄຈກາ ແລະ ອື່ນໆເນາະ, ຖືວ່າບັນດາອົງການຈັດຕັ້ງສາກົນທີ່ປະຈຳຢູ່ລາວນີ້. ພະນັກງານເຫຼົ່ານີ້ຖືວ່າຈະໄດ້ຮັບອະນຸຍາດນຳເຂົ້າລົດມາແຕ່ຕ່າງປະເທດ ຫຼືວ່າຊື້ລົດຢູ່ພາຍໃນປະເທດນີ້ ຍົກເວັ້ນພາສີ. ຫຼັງຈາກນັ້ນແມ່ນສະເໜີຂໍຂຶ້ນເປັນປ້າຍ ຄຕ ເພື່ອຮັບໃຊ້ວຽກງານໃນຖານະນັກການທູດຜູ້ໜຶ່ງຢູ່ ສປປ ລາວນີ້. ພາຍຫຼັງທີ່ສິ້ນສຸດໜ້າທີ່ຂອງລົດ, ພາຍຫຼັງທີ່ສິ້ນສຸດໜ້າທີ່ຂອງພະນັກງານເຫຼົ່ານັ້ນ ແມ່ນຈະຕ້ອງໄດ້ເອົາກັບຄືນປະເທດເນາະ, ສຳລັບລົດຄັນໃດທີ່ນຳເຂົ້າມາແຕ່ຕ່າງປະເທດຫັ້ນ. ສ່ວນວ່າລົດຄັນໃດທີ່ຊື້ຢູ່ບ້ານເຮົານີ້ໂດຍທີ່ບໍ່ໄດ້ເສຍພາສີນັ້ນ ແມ່ນຈະຕ້ອງໄດ້ເສຍພາສີ. ອັນນີ້ແມ່ນຕາມລະບຽບຂອງ ສປປ ລາວເນາະ. ແຕ່ວ່າປ້າຍ ຄຕ ຈະມີຢູ່ສອງແບບ ກໍຄືແບບໜຶ່ງແມ່ນຍົກເວັ້ນພາສີ ກັບອີກແບບໜຶ່ງແມ່ນພະນັກງານເຫຼົ່ານັ້ນສາມາດມາຊື້ປ້າຍລົດເປັນປ້າຍເຫຼືອງ ຫຼືປ້າຍຂາວທີ່ວ່າເສຍພາສີແລ້ວ ແລ້ວໄປສະເໜີຫາກະຊວງການຕ່າງປະເທດເພື່ອຂຶ້ນເປັນປ້າຍ ຄຕ ເພາະວ່າປ້າຍ ຄຕ ຈະມີອະພິສິດພິເສດກວ່າປ້າຍອື່ນໆທົ່ວໄປນີ້ເນາະ. ຖາມວ່າປະຊາຊົນທົ່ວໄປສາມາດນຳໃຊ້ໄດ້ບໍ່? ສາມາດນຳໃຊ້ໄດ້ປ້າຍ ຄຕ ນີ້, ແຕ່ວ່າອາຍຸການໃຊ້ງານຂອງປ້າຍ ຄຕ ປັດຈຸບັນແມ່ນເພິ່ນອະນຸຍາດໃຫ້ຕໍ່ທະບຽນປີໜຶ່ງເທື່ອໜຶ່ງເນາະ, ເຊິ່ງວ່າມັນຈະຫຍຸ້ງຍາກຕົວນີ້. ສ່ວນຂັ້ນຕອນການເສຍພາສີຂອງລົດປ້າຍ ຄຕ ນີ້ ແມ່ນເບື້ອງຕົ້ນກໍຕ້ອງ ອົງການກ່ຽວຂ້ອງຕ້ອງໄດ້ເຮັດໜັງສືສະເໜີມາຫາກະຊວງການຕ່າງປະເທດ. ຫຼັງຈາກນັ້ນກະຊວງການຕ່າງປະເທດສະເໜີໄປຫາກະຊວງໂຍທາ ເພື່ອລົບລ້າງຕົວປ້າຍ ຄຕ ຕົວນີ້ ພ້ອມກັບເສຍຄ່າທຳນຽມ ຄ່າປັບໃໝ 4% ຂອງມູນຄ່ານຳເຂົ້າເນາະ, ຖ້າວ່າເປັນລົດຄັນໃດທີ່ນຳເຂົ້າເບື້ອງຕົ້ນນັ້ນ. ຫຼັງຈາກນັ້ນຈຶ່ງຄ່ອຍມາຜ່ານກະຊວງການຕ່າງປະເທດອອກຂໍ້ຕົກລົງໄປຫາພາສີເນາະ, ຈຶ່ງຄ່ອຍໄປຕີພາສີ ແລະ ເສຍພາສີຕາມລະບຽບການທີ່ກ່ຽວຂ້ອງ.